ສະຫະພັນກຳມະບານເມືອງບາຈຽງຈະເລີນສຸກ ເປີດກອງປະຊຸມຄົບຄະນະບໍລິຫານງານຄັ້ງທີ 2 ສະໄໝທີ 9. ວັນທີ 27 ມິຖຸນາ 2025 ສະຫະພັນກຳມະບານເມືອງບາຈຽງຈະເລີນສຸກ ແຂວງຈຳປາສັກ ເປີດກອງປະຊຸມຄົບຄະນະບໍລິຫານງານຄັ້ງທີ 2 ສະໄໝທີ 9 ຢູ່ທີ່ສະໂມສອນຂອງເມືອງ ພາຍໃຕ້ການເປັນປະທານຮ່ວມຂອງທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງຈຳປາສັກ, ທ່ານ ແສງສຸລິຍາ ກຸວັນທອງ ຮອງເລຂາພັກເມືອງ, ປະທານກວດກາພັກເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດພັກ, ພະນັກງານ, ວຽກງານປັບປຸງກົງຈັກການຈັດຕັ້ງ ແລະ ອົງການຈັດຕັ້ງມະຫາຊົນ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ປະທານກຳມະບານຮາກຖານໃນທົ່ວເມືອງເຂົ້າຮ່ວມ. ໃນກອງປະຊຸມ ທ່ານນາງ ນວນຕາ ກົມມະລາຊາ ກຳມະການພັກເມືອງ, ປະທານຄະນະບໍລິຫານງານສະຫະພັນກຳມະບານເມືອງ ໄດ້ຜ່ານບົດສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງບາຈຽງຈະເລີນສຸກ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບກອງທຶນອອມຊັບສະບັບປັບປຸງໃໝ່, ຮັບຟັງການຜ່ານບົດສະຫຼຸບ ແລະ ຕົວເລກປັນຜົນດອກເບ້ຍກອງທຶນອອມຊັບປະຈຳປີ 2024, ຮັບຟັງການຜ່ານລະບຽບກອງທຶນຊ່ວຍເຫຼືອເຊິ່ງກັນແລະກັນຂັ້ນເມືອງ ສະບັບປັບປຸງໃໝ່ ປີ 2025. ຈາກນັ້ນໄດ້ມີການແລກປ່ຽນປະກອບຄຳຄິດຄຳເຫັນ ແລະ ໄດ້ຮັບຟັງການຜ່ານຂໍ້ຕົກລົງຂອງສູນກາງສະຫະພັນກຳມະບານລາວ ສະບັບເລກທີ 473/ສກລ ລົງທີ 18 ມີນາ 2025 ວ່າດ້ວຍການຍ້ອງຍໍຜູ້ທີ່ມີຜົນງານໃນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ ແຕ່ປີ 2021 ຫາ 2024. ພ້ອມນີ້ຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ສະມາຊິກສະຫະພັນກຳມະບານ ຜູ້ທີ່ມີຜົນງານດີເດັ່ນໃນທົ່ວເມືອງຈຳນວນ 721 ທ່ານ, ຍິງ 393 ທ່ານຕື່ມອີກ.